ທ່ານຄຳເຜີຍ ຜູ້ໃຫຍ່ຫົວຂວັນສຸນທະລາຄາວນັ້ນ. ບາດສຸດທ້າຍຜູ້ໃຫຍ່ໄດ້ຮ້ອງໄຫ້ ຄົນໜຶ່ງທີ່ຂ້າພະເຈົ້າເຄີຍວ່າ ຕອນນັ້ນກໍມາດັງ ລັງສັນມາຈາກປະເທດຝຣັ່ງເສດ ຄົນຈີນ ປາກົດວ່າຄືຄົນຈີນໜ້າຕາຂອງລາວ ລັງສັນຊື່ລາວ ດຽວນີ້ຢູ່ມິນິໂຊຕາ ປາກົດວ່າໄດ້ໂຄໂລແນນລັງສັນ. ຂ້າພະເຈົ້າເຫັນລັງສັນນີ້ ໂອ້ ມາຈາກຝຣັ່ງເສດ ນາຍຮ້ອຍແຊງເຊຍບໍນີ້ນະ ຊິມາປົກຄອງກອງທະຫານຄົງຈະຈະເລີນ ຂ້າພະເຈົ້າວ່າ ເຫັນຢູ່ເຊໂນ ຂ້າພະເຈົ້າກໍເປັນບ່າວເຕັມໂຕ ຕອນນັ້ນເອົາເມຍແລ້ວ ເບິ່ງລັງສັນ ເມຍລາວມາດາມລິດທະຍາບໍ ເປັນນາຍຄູສອນຢູ່ອາເນັກເຊໂນ. ຂ້າພະເຈົ້າເຂົ້າມາຮຽນຢູ່ສະຫວັນນະເຂດແລ້ວ ແຕ່ເຫັນລາວໄປສອນຢູ່ເຊໂນ. ຂ້າພະເຈົ້າກໍວ່າລັງສັນນີ້ແຫຼະເປັນນາຍທະຫານທີ່ຮູບຫຼໍ່ວ່າຊັ້ນເດ້ ຂີ່ລົດໂວກສະວາເກັນ ເອົາມາໃໝ່ໆໄດ໋ ຈາກຝຣັ່ງເສດນະ ລົດອີເຕົ່ານະຫຼວງ ລົດອີເຕົ່ານະ ໂວກສະວາເກັນນະ ເຮັດຕຸມມູບຢູ່ດອກຄາວນັ້ນ. ໂອ້ ບູ້ແລ້ວເນາະ ຂີ່ໃນສະຫວັນນະເຂດເຊໂນ ໂວກສະວາເກັນເອົາມາຈາກຝຣັ່ງ ມີລັງສັນເອົາມາ. ບັດຕໍ່ມາບໍ່ດົນ ສຸວັນນະພູມາໄປເຈລະຈາກັບເຂົາ ເປັນເຂົາ ລັງສັນໝົດບົດບາດ ນ້ອຍລົງ ນ້ອຍລົງ ກອງພົນທີ 7 ກອງພົນນ້ອຍທີ 7 ກໍນ້ອຍລົງ ນ້ອຍລົງ. ມີຫຼາຍພັນຄົນໄດ໋ ນາຍທະຫານລາວ ລາວແດງມີແຕ່ 200 ປາຍຄົນ ເຮັດແນວໃດ? ເອົາມັນເຂົ້າມານອນຢູ່ໃກ້ໆຫັ້ນວ່າມັນຊິໄດ້ຮັກເຈົ້າ. ເອົາເຂົ້າໄປໃຫ້ມັນກິນ ເອົາມັນມານອນຢູ່ເບເວ 31 ຢ່າລຸງໂພ. ຫຼານກໍໄປຖາມວ່າ ພວກສະຫາຍມາແຕ່ປ່ານີ້ ຄິດແນວໃດກັບບ້ານເມືອງນີ້? ໂອ້ຍ ພວກເຮົາໄດ້ສັນຕິພາບແລ້ວ ມັນວ່າ. ມັນເວົ້າເທົ່ານັ້ນ ໄດ້ສັນຕິພາບແລ້ວ ພວກເຮົາຊະນະແລ້ວ ໄດ້ສັນຕິພາບ ມັນວ່າ. ມັນເວົ້າຈັ່ງຊັ້ນເດ້. ພວກທະຫານລາວກໍງົງ ໃຫ້ມັນມານອນກິນເຂົ້າຢູ່ຂ້າງຫັ້ນໄດ໋ 200 ກວ່າຄົນ. ບາດມັນໄດ້ອຳນາດໂປ້ຍ ມັນຍຶດປືນ ມັນປົດອາວຸດ ໂຄໂລແນນລັງສັນ ໄປເຄົາລົບມັນໄດ໋ ມັນປາໄສ. ນາຍທະຫານລາວ 200 ກວ່າຄົນຢືນຟັງມັນປາໄສ ບັກລາວເທິງອັນນັ້ນ ມັນປາໄສແປມໆໆ ເພິ່ນຢືນຟັງມັນ ເຄົາລົບມັນ. ປືນບໍ່ມີ ເພິ່ນນາຍເພິ່ນສັ່ງປົດອາວຸດແລ້ວ. ຂ້າພະເຈົ້າກໍສົມເພດເວທະນາກັບກອງທັບລາວຄາວນັ້ນເນາະ. ສຸນທະລາເຫັນກັບຕາເບິດທຸກຢ່າງ ມາເລົ່າສູ່ລູກສູ່ຫຼານຟັງ. ເວົ້າມາຄຳຂ້ອຍນ້ອຍໃຈເດີພີ່ນ້ອງເດີ. ມັນບໍ່ໜ້າຈະເປັນເລີຍ. ປືນຢູ່ໃນມື ແຕ່ລາວປົດກັນເອງ. ເງິນເອົາໄປໃຫ້ເຂົາກິນຈົນໝົດ ແຕ່ລາວ ພວກທະຫານລາວໄມ່ເບີກເງິນເດືອນ. ຕັດເງິນຈາກທະຫານກອງທັບໄປໃຫ້ທະຫານລາວແດງກິນ. ມັນສົມບໍ່ລຸງ? ນີ້ແຫຼະ ມັນສົມບໍ່? ເລື່ອງຂອງມັນເປັນຈັ່ງຊີ້ແຫຼະ. ເຮົາເວົ້າມາແລ້ວມັນເຈັບກັບພວກເຈົ້າພວກນາຍນັ້ນນະ. ເປັນນາຍພົນນາຍພັນແຕ່ບໍ່ຈັກ ບໍ່ເຂົ້າເລື່ອງ. ນີ້ ເອົາລະພີ່ນ້ອງ ຂອບອົກຂອບໃຈຫຼາຍໆ ພີ່ນ້ອງ. ລາຕີສະຫວັດ Good night Bonne nuit ບາຍບາຍ. ອຳລາພາຈາກເທົ່ານີ້ເດີ.